ນັກເວົ້າລະດັບໂລກເຂົາເຄີຍບອກໄວ້ວ່າ ຄວາມເກັ່ງທີ່ບໍ່ມີສິລະປະການສື່ສານ ກໍເໝືອນເພັດທີ່ຖືກຝັງໄວ້ຢູ່ໃນໃຕ້ດິນ. ທ່ານເຄີຍເຫັນບໍ່? ບາງຄົນເຮັດວຽກເກັ່ງຫຼາຍ ແຕ່ບໍ່ມີໃຜເຫັນຫົວ. ນັ້ນເພາະມູນຄ່າຂອງເຮົາບໍ່ໄດ້ວັດຢູ່ທີ່ສິ່ງທີ່ເຮົາຮູ້, ແຕ່ມັນວັດຢູ່ທີ່ສິ່ງທີ່ເຮົາເວົ້າ ຫຼື ສື່ສານໃຫ້ຄົນອື່ນເຫັນຄຸນຄ່າຂອງເຮົາໄດ້ແນວໃດ. ສົມມຸດວ່າເຮົາຂາຍສິນຄ້າໃດໜຶ່ງ ແລະ ສິນຄ້ານັ້ນເປັນສິນຄ້າທີ່ດີ, ຄຸນນະພາບດີ, ດີທຸກຢ່າງ, ແຕ່ໂຕເຮົາກັບບໍ່ຮູ້ການສື່ສານໃຫ້ລູກຄ້າເຂົ້າໃຈກັບສິນຄ້ານັ້ນ, ບໍ່ຮູ້ການເວົ້າທີ່ຈະເຮັດໃຫ້ລູກຄ້າເຫັນຄຸນຄ່າຂອງສິນຄ້ານັ້ນ, ລູກຄ້າກໍຈະຍ່າງຜ່ານ. ແຕ່ຖ້າທ່ານສື່ສານເປັນ, ເວົ້າເປັນ, ຕໍ່ໃຫ້ສິນຄ້ານັ້ນເປັນສິນຄ້າທີ່ທຳມະດາ, ກໍຈະກາຍເປັນຂອງທີ່ລ້ຳຄ່າ. ຢ່າປ່ອຍໃຫ້ຕົວເອງເປັນເພັດທີ່ບໍ່ມີໃຜເຫັນ. ມາຂຸດຄົ້ນພະລັງໃນຕົວຂອງທ່ານ ດ້ວຍໜັງສືສິລະປະການເວົ້າ ແລະ ການສື່ສານເຫຼັ້ມນີ້ໄປນຳກັນ. ໜັງສືເຫຼັ້ມນີ້ມັນຈະສອນໃຫ້ທຸກເທັກນິກໃນການເວົ້າ, ໃນການສື່ສານ, ເລີ່ມຕັ້ງແຕ່ການວາງໂຕແນວໃດ, ເວົ້າແນວໃດ, ໜຶ່ງ ສອງ ສາມ ທຸກເທັກນິກແມ່ນລວບລວມຢູ່ໃນປຶ້ມເຫຼັ້ມນີ້. ເຮົາບໍ່ຈຳເປັນຕ້ອງອ່ານມື້ລະ 10 ໜ້າ 20 ໜ້າ, ພຽງແຕ່ເຮົາອ່ານມື້ລະສອງສາມໜ້າ, ພັດທະນາມື້ລະ 1%, ເຮົາຈະກາຍເປັນຄົນທີ່ເວົ້າຫຍັງໃຜກະເຊື່ອ, ສື່ສານຫຍັງໃຜກະຮັກ ແລະ ກາຍເປັນຄົນທີ່ກ້າເວົ້າດ້ວຍຄວາມໝັ້ນໃຈ ຄືກັບຕົວຂ້າພະເຈົ້າເລີຍ. ຂ້າພະເຈົ້າແຕ່ກ່ອນຫັ້ນ, ກ່ອນຈະເວົ້າຫຍັງ, ຈະສື່ສານຫຍັງ, ບໍ່ມີຄວາມໝັ້ນໃຈ, ເວົ້າເກີະໆກະໆ ອະໆອີໆ, ຄິດຫຍັງບໍ່ອອກ. ແຕ່ພໍໄດ້ອ່ານໜັງສືເຫຼັ້ມນີ້, ມັນຈະສອນໃຫ້ເຮົາວ່າ ເຮົາຄວນຄິດແບບໃດ, ຄວນຈະເວົ້າແນວໃດ, ເລີ່ມຕົ້ນແນວໃດ. ສາມາດສັ່ງຊື້ໄດ້ ແລ້ວໄປພັດທະນາພ້ອມໆກັນ.